ໄປລູລູ Be good girl ໂອເຄ ເຝົ້າເຮືອນເດີ. ໃຜເຂົ້າມາລະເຫົ່າໂລດເດີ ຈັດການເລີຍເດີ ໂອເຄ Yeah ໂອເຄ Huh? I got nothing for you. No food. Sorry. No. We'll be back really soon. Just 2 days. Okay? ຕອນນີ້ປະມານ 9 ໂມງ 9 ໂມງປາຍ 9 ໂມງເນາະ ຫາກະ 9 ໂມງ ກຳລັງຊິເດີນທາງຂຶ້ນໄປວຽງຈັນ ແຕ່ກະເຮົາບໍ່ຟ້າວ ເພາະວ່າບໍ່ໄດ້ນັ່ງລົດເມ ເຮົາເອີ້ນລົດແທັກຊີສ່ວນໂຕເນາະ ເປັນຄັນເກົ່າ ແທັກຊີຄັນເກົ່າທີ່ເຄີຍມາສົ່ງເຮົາ ແລ້ວພໍດີທັກໄປຫານ້ອງວ່າມາຮັບໄດ້ບໍ່ ນ້ອງລາວວ່າໂອເຄ ມາຮັບໄດ້ເນາະ ເຮົາກະເລີຍ ພໍດີເຮົາຢາກອອກໄປແຕ່ເຊົ້າແດ່ ນ້ອງກະເລີຍບອກວ່າ ລາວຊິມານອນຢູ່ທ່າແຂກຄືນໜຶ່ງ ຕື່ນແລ້ວກະອອກຂຶ້ນໄປວຽງຈັນ. ຕອນນີ້ເຮົາກະຖ້າ ແຂງບໍ່? ເປີດນ້ຳໃສ່ບໍ່? ຮະ? ແຂງບໍ່? ແຂງແລ້ວ ໂຄດຈະປວກ. ຄືບໍ່ໝັກນ້ຳໄວ້ຊັ້ນນະ? ບໍ່ ໝັກໄປນັ້ນລະ ເຮົາຂຸດໄດ້ນັ້ນລະ ເຮົາຂຸດວັດລະດັບ ວ່າບາງ. ເອົາບໍ່? ຢາກໄດ້ນ້ຳບໍ່? ຄັນຢາກໄດ້ນ້ຳກໍເປີດເອົາເລີຍໃນທໍ່ນີ້. ຮະ? ມີແຕ່ບໍ່ໃຫ້ຢຽບຕົ້ນໄມ້ຂ້ອຍລະພໍ. ວ່າຫັ້ນລະ ກາຍວ່າຫັ້ນລະ. ມາແລ້ວ ມາແລ້ວ. No, no. ບາຍບາຍ ລູລູ ບາຍບາຍ ລູລູ Be good girl. ສະບາຍດີ Thank you. ອັນ ພາໄປແວະ Amazon ກ່ອນເດີລະ. ສະບາຍດີລະ. It's like 5 hours instead of 7. Keeps getting shorter. ປາກົດວ່າຮອດເປັນທີ່ລຽບຮ້ອຍແລ້ວ ຮອດວຽງຈັນເນາະ. ເຮົາອອກຈາກທ່າແຂກປະມານ 9 ໂມງ 40 ມາຮອດນີ້ບ່າຍ 2 ບ່າຍ 2 ເຄິ່ງເນາະ. ພໍດີມາຮອດໂຮເທວກະ ສະຫຼຸບແລ້ວກໍຄືແບບ 5 ຊົ່ວໂມງນະ ຈາກທ່າແຂກ ແບບອອກຈາກເຮືອນ ຈາກທ່າແຂກມາຫາໂຮເທວຢູ່ວຽງຈັນ. ເຮົາກໍມາພັກຢູ່ໝ່ອງເກົ່າເນາະ ແຕ່ວ່າຫ້ອງໂໝດໃໝ່ ແຕ່ຮູ້ສຶກວ່າດີກວ່າເກົ່າ. ດຽວຈະໃຫ້ເບິ່ງ. ເປີດປະຕູເຂົ້າມາກະຊິພໍ້ນີ້ເລີຍ ແວ່ນສູງໄປຮອດຫຼັງຄາເລີຍ. ຮູ້ສຶກວ່າທາງຍ່າງນີ້ຈະກວ້າງກວ່າຫ້ອງເກົ່າເຮົາອີກເນາະ. ແຕ່ທີ່ເຮົາໄດ້ເພີ່ມມາກໍຄື ນອກຈາກຊາວເວີແລ້ວ ແລ້ວກະເນື້ອທີ່ທີ່ແບບແສນຈະກວ້າງຂວາງ ຫ້ອງນ້ຳ ເຮົາໄດ້ແບັດທັບອີກທຸກຄົນ. ເພີ່ມຂຶ້ນມາກໍຄືໄດ້ແບັດທັບ ຊຶ່ງເຮົາມັກຢູ່ແລ້ວເນາະ. ເຮົາເປັນຄົນທີ່ມັກອາບນ້ຳ ມັກ take a bath ຫັ້ນນະ ບໍ່ມັກ take shower ປານໃດເນາະ. ມານີ້ກໍຈະເປັນຕຽງ ກໍຄືຕາມເຄີຍ ທີ່ໄດ້ມາເພີ່ມກໍຄືໄດ້ແບັດທັບມາເພີ່ມ ແລ້ວກະໄດ້ໂຊຟາ ໂຊຟາແບບນອນ. ໂອ້ ສຳພໍໝ່ອງນັ້ນມັນຈຶ່ງເບິ່ງໃຫຍ່ກວ່າ ກວ້າງກວ່າເນາະ ເພາະວ່າເຂົາເອົາອັນນີ້ມາໄວ້ຢູ່ນີ້. ໂອ້ ເຂົາເອົາ coffee table ມາໄວ້ຢູ່ມຸມນີ້. ເຂົ້າທ່າ ແຕ່ວ່າບໍ່ຮູ້ວ່າມິນິບາ ໂອ້ ມິນິບາກໍມີເຄື່ອງດື່ມແລ້ວ. ມາຊຸດກ່ອນນີ້ກໍຄືຍັງບໍ່ທັນມີຫຍັງເນາະ ເນື່ອງຈາກວ່າແບບເປັນໂຮເທວທີ່ຫາກໍເປີດໃໝ່ ແຫ່ງອາທິດທີ່ເຮົາມາຫັ້ນນະ ແບບເປັນອາທິດແລກທີ່ເປີດເລີຍ. ແລ້ວກໍມີໄດ້ຕຽງ ຄັກໆໆ ເຮົາຈະເອົາເປັນວິວຊິຕີເນາະ ເຮົາຈະເອົາເປັນຊິຕີວິວຊຸດນີ້ ເພາະວ່າຄັນແມ່ນເຮົາເອົາໂຕເປັນຊິຕີວິວນີ້ ຫ້ອງຈະກວ້າງກວ່າ ຫ້ອງຈະກວ້າງກວ່າວິວນ້ຳຂອງຫັ້ນນະ. ແຕ່ວ່າຄັນເຮົາຢາກໄດ້ວິວນ້ຳຂອງກໍບໍ່ຍາກເນາະ ເຮົາໄປສະວິມມິງພູລ. ແລະ ອ້າຍທີ່ວ່າມີແມ່ຢູ່ທ່າແຂກ ແລ້ວເພິ່ນອາຍຸ 70 ປີຫັ້ນນະ ເພິ່ນມາແຕ່ແຄນາດາ ແລ້ວເພິ່ນຢາກຢູ່ເລີຍ ແບບບໍ່ຕ້ອງໄປຕໍ່ວີຊາ 3 ເດືອນໄປຕໍ່ເທື່ອໜຶ່ງຫັ້ນນະ. ອ້າຍບອກເຮົາແດ່ວ່າເພິ່ນຢູ່ບ້ານໃດເນາະ ເພື່ອເຮົາ ບາງທີເຮົາຈະໄປແວະຫາເພິ່ນຫັ້ນນະ ເພື່ອມີຫຍັງໃຫ້ເຮົາຊ່ອຍເຫຼືອ. ສະວິມມິງພູລນັ້ນກໍຄືທີ່ເຄີຍເຫັນເນາະ ແບບມັນຈະເຫັນເປັນນ້ຳຂອງ ເປັນວິວນ້ຳຂອງ ແລ້ວກໍເປັນໄນມາເກັດເລີຍ. ແລ້ວກໍຍັງບໍ່ຮູ້ວ່າຊິຢູ່ໄປຮອດມື້ໃດ ຕ້ອງເບິ່ງກ່ອນວ່າເຮົາຊິໝໍຟັນ ເຮົາຊິໃຊ້ເວລາດົນປານໃດເນາະ ແລ້ວກໍມີທີວີຈໍໃຫຍ່. ທ່າທາງອັນນີ້ຈະເປັນຄ້າຍໆແບບເປັນສະວີດເນາະ ເຊິ່ງມັນມີຫ້ອງທາງຂ້າງຕໍ່ໄປເລີຍ ກັບໝ່ອງເກັບເສື້ອຜ້າ. ເຊິ່ງຊຸດນີ້ເຮົາບໍ່ໄດ້ເອົາຫຍັງມາຫຼາຍ ແຄ່ນີ້ ເພາະວ່າບໍ່ຕັ້ງໃຈວ່າຊິພະຍາຍາມບໍ່ຢູ່ເກີນອາທິດ. Me too. ຕື່ນເຊົ້າແລ້ວປະມານ 7 ໂມງປາຍ ຈະລົງໄປກິນເຂົ້າເຊົ້າ. ເຂົ້າເຊົ້າຢູ່ນີ້ກະລາຄາ 350,000 ກະແພງເຕີບໄດ໋ເນາະ. ຊຸດກ່ອນທີ່ເຮົາມາພັກ ເຮົາກໍລົງໄປກິນແລ້ວ ໄປກິນຜູ້ດຽວ. ແຕ່ມື້ນີ້ ຄວາມຈິງເຮົາບໍ່ຢາກໄປກິນດອກ ແຕ່ສາມີວ່າ ປະ ໄປກິນເຂົ້າເຊົ້າ. ບໍ່ຢາກຂັດໃຈເທີກໍເລີຍ ໂອເຄ ໄປກໍໄປ. Doors are closing. Please keep clear. ດຽວໄປເບິ່ງກັນເນາະວ່າ ອາຫານເຊົ້າຊິຄືເກົ່າບໍ່ ຫຼືວ່າມີອີ່ຫຍັງໃໝ່ໆເນາະ. ໂອ້ I guess. ໝ່ອງນັ່ງນີ້ນະ ບໍ່ອຶດບໍ່ຢາກ. Seating area ເຕັມໄປເບິດ. ສະບາຍດີ ໃຜໄດ້ຖາມວ່າຫ້ອງເຈົ້າ? 818. ສະບາຍດີ ເຮັດອາມເລັດໃຫ້ແດ່ນາງ. ອາມເລັດ ໂດຍ ໃສ່ທຸກຢ່າງເລີຍບໍ່? ທຸກຢ່າງຄືຫຍັງ? ມີຫຍັງແດ່? ມີໝາກເລັ່ນ ເບຄອນ ແລ້ວກໍມີເຫັດ ແລ້ວກໍມີຊີສ. ບໍ່ເອົາເບຄອນ ໂອເຄ ເອົາແຕ່ພວກຜັກ. ຂອບໃຈ. ຊີສໃສ່ບໍ່? ໃສ່. Tell me if it smells smoky to you outside. Sure. Out here? Yeah. It does, huh? But it's nice out here. You wanna sit out here? It's smoky because the construction. Smoky and burning smell. And it's too hot. It's kinda warm. Too warm for you. You wouldn't like it. Yeah, the sun's coming up and it's too warm. You wouldn't enjoy it. I mean, it's nice, but the air kind of feel stuffy. 'Cause it's, like, better over here. It's not that many. It's not that many people. We can actually, they probably gonna clean that up. Like, someone's finished. Oh, that's it. Over here? Yeah. We can take this corner. ມື້ນີ້ມີພາລະກິດລັບ ພາລະກິດສຳຄັນ. ບໍ່ຮູ້ວ່າຊິສຳເລັດຫຼືບໍ່ສຳເລັດ. ມາຜູ້ດຽວບໍ? ໂດຍ. ໄປ. ດຽວ ມີຜູ້ຊ່ອຍມື້ນີ້ ມີຜູ້ຊ່ອຍ ມີຜູ້ຊ່ອຍໄປເຮັດພາລະກິດສຳຄັນ. ເຮົາຊິໄປໃສກ່ອນ? ໄປບ່ອນຫັ້ນແຫຼະ ໄປ ຕຳຫຼວດເກົ່າບໍ? ເປັນຄ້າຍຕຳຫຼວດເກົ່າບໍ? ແມ່ນ ເປັນບ່ອນຕຳຫຼວດຢູ່ບ່ອນ ຊາໄດ້ຍິນເຂົາຊາກັນຫັ້ນວ່າເປັນຄ້າຍທະຫານເກົ່າ. ເພາະວ່າແຖວນັ້ນມັນ ດຽວເຮົາພາ ເພາະວ່າເຮົາຄຸ້ນໆຫັ້ນ ມັນແມ່ນ ໜ້າແມ່ນຮຽນຕຳຫຼວດເກົ່າ. ເອີ ໄປຖາມເບິ່ງເນາະ. ໂດຍ. ອັນສະຫຼຸບກໍຄືວ່າບໍ່ໄດ້ຕັ້ງໃຈເນາະ ມາວຽງຈັນ ແລ້ວພໍດີໄດ້ຍິນຂ່າວໃນຫູວ່າ ນາງຄົນມົ້ງທີ່ລາວຖືກສົ່ງໂຕກັບມາປະເທດລາວຫັ້ນນະ ລາວຢູ່ ເຂົາກັກໂຕລາວຢູ່ແຖວບ້ານໂພນຕ້ອງ ແລ້ວພໍດີເຮົາຢາກໄປເບິ່ງວ່າເຮົາຊິເຂົ້າໄປຢາມລາວໄດ້ບໍ່ ຫຼືວ່າຕ້ອງມີຂັ້ນຕອນອີ່ຫຍັງ ກໍຊິໄປຖາມເບິ່ງເນາະ ພໍດີມີຜູ້ຊ່ອຍ. ດຽວໄປຮອດແລ້ວໄດ້ເລື່ອງຈັ່ງໃດແລ້ວຊິມາເວົ້າສູ່ຟັງອີກເທື່ອໜຶ່ງເດີ. ບໍ່ແມ່ນເຮົາອອກມາຜິດເວລາບໍ່ນີ້? ລົດຕິດ. ພັກທ່ຽງແມ່ນບໍ່ນີ້? ໂອ້ ຍັງອີກເຄິ່ງຊົ່ວໂມງເນາະ 11 ໂມງເຄິ່ງ ຫຼືວ່າທ່ຽງບໍ່ທ່ຽງກໍຊິປະມານນີ້. ແມ່ນ. ເພາະວ່າອຸກຂະໜາດ ມາວຽງຍາມໃດນີ້ ຫຍຸ້ງສະໝອງນຳລົດ. ຮອດແລ້ວ ດຽວເຮົາໄປຖາມຄົນຍາມເບິ່ງວ່າເພິ່ນຊິໃຫ້ເຮົາແມ່ນບໍ່. ໂອເຄ ພີ່ນ້ອງ ຈະມາເລົ່າສະຖານະການຕອນໄປຢ້ຽມນາງມາຍັງເນາະ ກໍຄືເຮົາໃຫ້ມີຜູ້ຊ່ອຍ ມີທ້າວຜູ້ທີ່ລາວຮັບສົ່ງເຮົາທ່າແຂກວຽງຈັນຫັ້ນນະເນາະ ໃຫ້ລາວພາໄປ ບອກລາວວ່າ ໄດ້ຍິນເຂົາວ່າລາວຢູ່ສະຖານທີ່ນີ້ ກະເພິ່ນເອີ້ນວ່າບ້ານໂພນຕ້ອງ ບ້ານໂພນຕ້ອງ ແມ່ນແຫຼະ ບ້ານໂພນຕ້ອງເນາະ ແລະນ້ອງລາວວ່າບ້ານໂພນຕ້ອງນີ້ຈະມີສອງບ່ອນ ເຮົາກໍເລີຍເລືອກໄປບ່ອນທີ່ມີເປັນ ຮູ້ສຶກວ່າເປັນໂຮງຮຽນຕຳຫຼວດ ຮູ້ສຶກວ່າຈະເປັນໂຮງຮຽນຕຳຫຼວດ. ໄປຮອດແລ້ວກະໄປແຈ້ງເຈົ້າໜ້າທີ່ວ່າເຮົາມາຂໍຢ້ຽມຢາມຜູ້ຊື່ນີ້ຊື່ນີ້ເນາະ ວ່າອັນຢ້ຽມໄດ້ບໍ່. ເຈົ້າໜ້າທີ່ເພິ່ນວ່າ ອຸ້ຍ ຈັກຊິໄປບອກລາວຈັ່ງໃດເນາະ ລາວບໍ່ເຂົ້າໃຈພາສາລາວ. ເປັນແບບ ເພິ່ນກໍຖາມວ່າເປັນ ຮູ້ຈັກບໍ່ ເປັນພີ່ນ້ອງບໍ່ ຫຼືອີ່ຫຍັງນະ. ເຮົາກໍວ່າບໍ່ແມ່ນພີ່ນ້ອງດອກ ພຽງແຕ່ວ່າເຮົາເຫັນໃນຂ່າວ ແລະ ໄດ້ຍິນວ່າທາງລັດຖະບານອາເມລິກາສົ່ງລາວມາ ສົ່ງລາວມານີ້ ແລ້ວລາວກໍຖືກກັກໂຕຢູ່ນີ້ຫັ້ນນະ. ເຮົາກໍເລີຍຢາກມາເບິ່ງສະຖານະ ຢາກມາເບິ່ງວ່າລາວຢູ່ຈັ່ງໃດ ກິນຈັ່ງໃດ ອີ່ຫຍັງຈັ່ງຊີ້ຫັ້ນນະ. ເພິ່ນກໍເລີຍວ່າ ເອີ ໂອເຄ ຢ້ຽມໄດ້ ເຂົ້າມາເລີຍ ກໍເຂົ້າໄປ ແລ້ວກໍເພິ່ນກໍຖາມເອົາບັດປະຈຳໂຕເຮົາເນາະ ເຊິ່ງເຮົາກໍມີພາສະປອດ ເຮົາກໍເອົາພາສະປອດໃຫ້ເພິ່ນ ແລ້ວເພິ່ນກໍຂຽນຊື່ຂຽນອີ່ຫຍັງເຮົາໄວ້ ແລ້ວກໍໄປບອກລາວວ່າມີຄົນຢາກມາຢາມເນາະ. ລາວຍ່າງອອກມາ ເຮົາກໍຈື່ລາວຢູ່ດອກ ເພາະວ່າເຮົາກໍເຫັນໃນຮູບໃນຂ່າວອີ່ຫຍັງຫັ້ນນະ. ແລ້ວເຮົາກໍແນະນຳຕົວເອງເນາະ ວ່າເຮົາເປັນໃຜເປັນໃຜ ເປັນອີ່ຫຍັງຈຶ່ງຢາກມາຢ້ຽມຢາມລາວຫັ້ນນະ. ເຮົາກໍຖາມລາວວ່າ ເປັນຈັ່ງໃດ ໄດ້ຢູ່ໄດ້ກິນ ເພິ່ນປະຕິບັດກັບເຈົ້າຈັ່ງໃດອີ່ຫຍັງ. ລາວກໍວ່າບໍ່ມີບັນຫາອີ່ຫຍັງເນາະ. ເຮົາກໍຖາມເລື່ອງວ່າລາວຈະເຮັດຈັ່ງໃດຕໍ່ໄປອີ່ຫຍັງນະ. ລາວກໍວ່າລາວກໍມີທະນາຍທີ່ແລ່ນເລື່ອງໃຫ້ລາວ ລາວກໍຊິສູ້ ເພາະວ່າລາວກໍຢາກກັບໄປຢູ່ອາເມລິກາເນາະ ເພາະວ່າຄອບຄົວລາວ ລູກລາວ ຈຸດໜັກກໍແມ່ນລູກລາວຫັ້ນແຫຼະເນາະ ເທົ່າທີ່ເຮົາເວົ້າລົມກັບລາວ. ຈຸດປະສົງໃຫຍ່ໆເລີຍທີ່ເຮົາໄປພໍ້ລາວຫັ້ນນະ ກໍຄືເຮົາຄິດໃນຄວາມທີ່ແບບວ່າເປັນຜູ້ຍິງຄືກັນຫັ້ນນະເນາະ as a woman, as a mother, as a wife ແບບເຮົາກໍບໍ່ຮູ້ວ່າຄັນແມ່ນເຮົາຕົກຢູ່ໃນສະຖານະການຄືລາວຫັ້ນນະ ເຮົາຈະເປັນຈັ່ງໃດຫັ້ນນະ. ເຮົາກໍເລີຍຢາກໄປໃຫ້ກຳລັງໃຈລາວ ແລ້ວກະຢາກໄປໃຫ້ລາວຮູ້ວ່າລາວບໍ່ແມ່ນຄົນດຽວ ລາວບໍ່ແມ່ນຄົນດຽວໃນໂລກ. ຄືແບບເຮົາຄິດວ່າຄັນແມ່ນເປັນເຮົາ ແລ້ວເຮົາຢູ່ໃນສະຖານະການນັ້ນຫັ້ນນະ ເຮົາກໍຄືຊິຢາກມີຜູ້ໃດຜູ້ໜຶ່ງແບບໃຫ້ກຳລັງໃຈຫັ້ນນະ. ເຮົາກໍຢາກຮູ້ສຶກວ່າເຮົາບໍ່ແມ່ນຜູ້ດຽວໃນໂລກເນາະ ທີ່ແບບຢູ່ໃນສະຖານະການນັ້ນໆຫັ້ນນະ. ເຮົາກໍເລີຍຢາກໃຫ້ລາວຮູ້ວ່າ ເຈົ້າບໍ່ແມ່ນຜູ້ດຽວໃນໂລກເດີ ຄັນແມ່ນຕ້ອງການຄວາມຊ່ວຍເຫຼືອອີ່ຫຍັງ ແບບອີ່ຫຍັງທີ່ຂ້ອຍຊ່ວຍເຫຼືອເຈົ້າໄດ້ ກໍໃຫ້ຕິດຕໍ່ຫາ ເພາະວ່າທາງເຈົ້າໜ້າທີ່ເພິ່ນກໍຈົດເບີໂທລະສັບ ແລ້ວກໍທີ່ພັກອາໄສເຮົາໄວ້ເນາະ ວ່າຄັນແມ່ນແບບມື້ໃດມື້ໜຶ່ງ ທາງເຈົ້າໜ້າທີ່ເພິ່ນແບບ ໂອເຄ ຄັນແມ່ນເຈົ້າມີຄົນຮູ້ຈັກ ມີພີ່ມີນ້ອງ ມີບ່ອນພັກເຊົາທີ່ແບບໃຫ້ເຈົ້າພັກເຊົາໄດ້ ແລ້ວກໍມີຄົນມາຮັບປະກັນເອົາເຈົ້າ ແລ້ວເຈົ້າຢາກອອກໄປພັກເຊົາຢູ່ນອກ ກໍໃຫ້ລາວຮູ້ວ່າລາວຕິດຕໍ່ຫາເຮົາໄດ້ຕະຫຼອດເວລາ ອີ່ຫຍັງຈັ່ງຊີ້ຫັ້ນນະ. ກະບໍ່ຢາກໃຫ້ທາງຄອບຄົວ ຫຼືວ່າລູກເຕົ້າລາວເປັນຫ່ວງອີ່ຫຍັງຫັ້ນນະ ແບບລາວກະໂອເຄເນາະ ເທົ່າທີ່ເຮົາເຫັນຄວາມເປັນ ແບບລາວກະໂອເຄຫັ້ນນະ ເຂົາກໍບໍ່ໄດ້ກັກເນາະ ເພາະວ່າລາວບໍ່ໄດ້ມາໃນຖານະນັກໂທດ ທາງນີ້ກໍບໍ່ໄດ້ກັກໂຕລາວຄືແບບເປັນນັກໂທດຫັ້ນນະ ມີແຕ່ຢູ່ໝ່ອງກັກໂຕຊື່ໆເນາະ. ກະຕິດຕາມໄປນຳກັນເນາະ ວ່າຕໍ່ໄປມັນຊິເປັນຈັ່ງໃດຫັ້ນນະ. ບາງສິ່ງບາງຢ່າງທີ່ເຮົາໄດ້ໄປສຳຜັດມາ ເຮົາກໍບໍ່ສາມາດທີ່ຈະນຳເອົາມາບັນລະຍາຍໄດ້ເນາະ. ເອົາເປັນວ່າເຮົາໄດ້ເຮັດໃນສິ່ງທີ່ເຮົາຕັ້ງໃຈ ກໍຄືໄດ້ໄປໃຫ້ກຳລັງໃຈ ແລ້ວກະໃຫ້ລາວໄດ້ຮັບຮູ້ວ່າ ຄັນແມ່ນລາວຕ້ອງການຄວາມຊ່ວຍເຫຼືອອັນໃດທີ່ເຮົາຊ່ວຍເຫຼືອໄດ້ ເຮົາກໍພ້ອມທີ່ຈະຊ່ວຍເຫຼືອເນາະ.